ຈາກການວິເຄາະໃບສະຫຼຸບຊັບສົມບັດທັງໜີ້ສິນປີ 2013 ເມື່ອທຽບໃສ່ປີ 2012 ແມ່ນມີລວມຍອດທຶນຕົນເອງ 101.47%, ໃນນັ້ນລວມມີທຶນຈົດທະບຽນ 100.34%, ມູນຄ່າເພີ່ມ ຫຼື ຄັງສະສົມ 0.09%, ຜົນໄດ້ຮັບສຸດທິ 33.42% ແລະ ທຶນຕົນເອງອື່ນໆ ຍອດຍົກມາ 956.31%. ໜີ້ສິນໂດຍສະເພາະແມ່ນໜີ້ສິນໝູນວຽນ ລົບ 161.68% ແມ່ນມາຈາກໜີ້ຕ້ອງສົ່ງອື່ນໆ 100% ເລີຍ. ປີ 2014 ເມື່ອທຽບໃສ່ປີ 2012 ແມ່ນມີລວມຍອດທຶນຕົນເອງ 101.88%, ໃນນັ້ນລວມມີທຶນຈົດທະບຽນ 100.39%, ມູນຄ່າເພີ່ມ ຫຼື ຄັງສະສົມເທົ່າກັບ 100%, ຜົນໄດ້ຮັບສຸດທິ 9.95% ແລະ ທຶນຕົນເອງອື່ນໆ ຍອດຍົກມາ 986.88%. ໜີ້ສິນໂດຍສະເພາະແມ່ນໜີ້ສິນໝູນວຽນ ລົບ 174.46%, ໃນນັ້ນແມ່ນມາຈາກລາຍຮັບຮັບລ່ວງໜ້າ 100%, ໜີ້ຕ້ອງສົ່ງອື່ນໆ ລົບ 175.27% ແລະ ປີ 2015 ເມື່ອທຽບໃສ່ປີ 2012 ແມ່ນມີລວມຍອດທຶນຕົນເອງ 101.61%, ໃນນັ້ນລວມມີທຶນຈົດທະບຽນ 100.39%, ມູນຄ່າເພີ່ມ ຫຼື ຄັງສະສົມເທົ່າກັບ 100%, ຜົນໄດ້ຮັບສຸດທິ ລົບ 7.15% ແລະ ທຶນຕົນເອງອື່ນໆ ຍອດຍົກມາ 996.00%. ໜີ້ສິນໂດຍສະເພາະແມ່ນໜີ້ສິນໝູນວຽນ ລົບ 66.92%, ໃນນັ້ນມາຈາກລາຍຮັບຮັບລ່ວງໜ້າ 100%, ໜີ້ຕ້ອງສົ່ງອື່ນໆ ລົບ 167.73%. ຜ່ານການວິເຄາະໃບສະຫຼຸບຊັບສົມບັດນັບແຕ່ປີ 2013 ເປັນຕົ້ນໄປ, ໂດຍທຽບໃສ່ປີ 2012 ທຸລະກິດມີຊັບສິນໝູນວຽນ ແລະ ຊັບສິນບໍ່ໝູນວຽນເພີ່ມຂຶ້ນ ຫຼື ຫຼຸດລົງແຕ່ລະປີກໍພຽງເລັກນ້ອຍ. ໜີ້ສິນມີແນວໂນ້ມເພີ່ມຂຶ້ນທຸກໆປີ ແຕ່ກໍບໍ່ຫຼາຍ. ສະພາບຄ່ອງທາງດ້ານໜີ້ສິນກໍສູງເລັກນ້ອຍ. ຍ້ອນວ່າໃນການດຳເນີນທຸລະກິດແບບນີ້ແມ່ນອີງໃສ່ສະພາບແວດລ້ອມ ແລະ ສະພາບອາກາດ, ເຮັດໃຫ້ການໃຊ້ນ້ຳມີປະລິມານໜ້ອຍລົງ, ເຮັດໃຫ້ສະພາບຄ່ອງຫຼຸດລົງ ແລະ ເປັນຜົນເສຍຕໍ່ການດຳເນີນທຸລະກິດ. ສະຫຼຸບຜົນການສຶກສາ ຈຸດປະສົງທີ 1 ຜ່ານການວິເຄາະຜົນໄດ້ຮັບໃນໄລຍະປີ 2012 ຫາ 2014 ມີລາຍຮັບເພີ່ມຂຶ້ນ ເນື່ອງຈາກວ່າປະຊາຊົນສ່ວນຫຼາຍໃນເຂດນັ້ນຍັງບໍ່ນິຍົມກັນໃຊ້ເຄື່ອງປ້ຳນ້ຳ, ໄດປ້ຳນ້ຳ, ປ້ຳຈາກນ້ຳງື່ມ, ນ້ຳສ້າງ ຫຼື ນ້ຳບາດານຂຶ້ນມາໃຊ້ແທນ. ສຳລັບປີ 2015 ແມ່ນມີລາຍຮັບຫຼຸດລົງເມື່ອທຽບໃສ່ປີ 2014 ເນື່ອງຈາກວ່າປະຊາຊົນເລີ່ມນິຍົມກັນໃຊ້ນ້ຳບາດານ ຫຼື ນ້ຳສ້າງຫຼາຍຂຶ້ນ, ຈຶ່ງມີການໃຊ້ນ້ຳປະປາໜ້ອຍລົງ, ເຮັດໃຫ້ລາຍຮັບກໍຫຼຸດລົງໄປຕາມກັນ. ລາຍຈ່າຍໃນປີ 2012 ຫາ 2014 ແມ່ນເພີ່ມຂຶ້ນ ເນື່ອງຈາກວ່າໄດ້ມີການປັບປຸງຄຸນນະພາບຂອງນ້ຳຄືນໃໝ່ ແລະ ປ່ຽນ ຫຼື ສ້ອມແປງເຄື່ອງຈັກເຄື່ອງປັ່ນນ້ຳ ແລະ ອຸປະກອນອື່ນໆທີ່ເກົ່າ ຫຼື ມີການເປ່ເພ. ສຳລັບປີ 2015 ແມ່ນມີລາຍຈ່າຍຫຼຸດລົງເມື່ອທຽບໃສ່ປີ 2014 ເນື່ອງຈາກວ່າເຄື່ອງຈັກອຸປະກອນຕ່າງໆ, ຄ່າສ້ອມແປງອື່ນໆ ແມ່ນໄດ້ຈ່າຍ ຫຼື ໄດ້ປ່ຽນ ຫຼື ແປງໃນ 3 ປີຫຼັງແລ້ວ. ດັ່ງນັ້ນ, ຈຶ່ງເຮັດໃຫ້ລາຍຈ່າຍໃນປີ 2015 ຈຶ່ງຫຼຸດລົງກວ່າປີຜ່ານມາ. ຜົນການສຶກສາຈຸດປະສົງທີ 2 ຜ່ານການວິເຄາະອັດຕາສ່ວນທາງດ້ານການເງິນ ເຫັນວ່າອັດຕາສ່ວນສະພາບຄ່ອງລະຫວ່າງຊັບສິນໝູນວຽນຕໍ່ໜີ້ສິນໝູນວຽນນັ້ນ ແມ່ນມີອັດຕາສ່ວນສະພາບຄ່ອງຕິດລົບທຸກໆປີ ເນື່ອງຈາກວ່າໜີ້ສິນເປັນຄ່າລົບ ແລະ ມີໜີ້ຕ້ອງສົ່ງຫຼາຍ. ຂໍ້ສະເໜີແນະໃນການນຳເອົາຜົນການສຶກສາ ຫຼື ຜົນການວິໄຈໄປໝູນໃຊ້. ຜ່ານການວິເຄາະເຖິງຜົນໄດ້ຮັບ ແລະ ວິເຄາະຖານະການເງິນຂອງລັດວິສາຫະກິດນ້ຳປະປາ ໄດ້ເຫັນເຖິງຄວາມສຳຄັນ ແລະ ຄວາມຈຳເປັນຢ່າງຍິ່ງທີ່ຈະຕ້ອງໄດ້ຮຽນຮູ້ເຂົ້າໃຈຢ່າງເລິກເຊິ່ງເຖິງຂະບວນການ ແລະ ລະບົບການດຳເນີນງານຕ່າງໆຂອງທຸລະກິດ ເພື່ອ ທີ່ຈະສາມາດວິເຄາະເຖິງຄວາມເປັນໄປໄດ້ໃນການດຳເນີນງານຂອງທຸລະກິດ ແລະ ເພື່ອຮັບຮູ້ເຖິງພາວະສະພາບແວດລ້ອມໃຫ້ທັນການທັງປັດຈຸບັນ ແລະ ອະນາຄົດ. ຂໍ້ສະເໜີແນະໃນການຂຽນບົດວິໄຈໃນຄັ້ງຕໍ່ໄປ ໃຫ້ວິເຄາະລົງເລິກເຖິງລະບົບການດຳເນີນງານ ແລະ ທຸລະກຳທາງດ້ານການເງິນໃຫ້ລະອຽດຂຶ້ນຕື່ມ. ນຳໃຊ້ວິທີ, ຂະບວນການ ແລະ ແບບຈຳລອງທາງດ້ານການເງິນເຂົ້າມານຳໃຊ້ໃນການວິເຄາະອີກຕື່ມ. ມາຮອດນີ້ ການນຳສະເໜີບົດໂຄງການຈົບຊັ້ນຂອງຂ້າພະເຈົ້າກໍຈົບລົງແລ້ວ. ຖ້າຫາກທ່ານປະທານ ຫຼື ຄະນະກຳມະການມີຂໍ້ຕຳໜິຕິຊົມ ກໍຂໍຜ່ານການນຳສະເໜີ ຫຼື ການຕອບຄຳຖາມຂອງປະທານ ແລະ ຄະນະກຳມະການທຸກໆທ່ານແລ້ວ, ມາຮອດນີ້ ຂ້າພະເຈົ້າກໍໄດ້ຕອບ ຫຼື ໄດ້ນຳສະເໜີຈົບລົງແລ້ວ. ຖ້າຫາກວ່າຜິດພາດປະການໃດ ກໍຂໍໂທດຂໍອະໄພນຳປະທານ, ຄະນະກຳມະການ ແລະ ໝູ່ເພື່ອນທຸກໆຄົນ. ແລ້ວຂ້າພະເຈົ້າຈະນຳເອົາຄຳຕຳໜິຕິຊົມ ແລະ ຄຳເຫັນມາປັບປຸງແກ້ໄຂ ເພື່ອໃຫ້ບົດຂອງຂ້າພະເຈົ້າໄດ້ສົມບູນຍິ່ງຂຶ້ນ. ຂໍຂອບໃຈ.